ກາບທັກທາຍສະບາຍດີພີ່ນ້ອງປ້ອງປາຍ ສະບາຍດີສູ່ຜູ້ສູ່ຄົນເດີພີ່ນ້ອງເດີ. ມື້ນີ້ກະຕື່ນເຊົ້າມາພີ່ນ້ອງ ອາກາດກະສະຫຼົວຢູ່ ເຫັນບໍ່ພີ່ນ້ອງ ອາກາດຄືນ້ຳໝອກນະເນາະ ເຫັນບໍ່ ເຫັດຂົວນົວຢູ່. ມື້ນີ້ກະຊິພາພີ່ນ້ອງໄປຫາເຫັດພີ່ນ້ອງ ຕື່ນເຊົ້າມາກະຊິໄປຫາເຫັດ ໄປຫາເຫັດໄຂ່ ເຫັດດິນ ເຫັດອຸ່ມຍາງ ເພາະວ່າໝູ່ເວົ້າວ່າມັນອອກແລ້ວດຽວນີ້ ກະຊິໄດ້ໄປຫາ ເພາະວ່າມັນກະຊິບໍ່ມີແນວກິນເດ້ພີ່ນ້ອງ ຄັນບໍ່ໄປຊອກໄປຫາ ກະໄດ້ຫາຕາມທຳມະຊາດ ຫາຕາມປ່າຕາມດົງ ຂໍແຄ່ແຈຮົ້ວນີ້ເນາະພີ່ນ້ອງເນາະ. ມາພີ່ນ້ອງ ເວົ້າຫຼາຍຢາຍຫ່າງ ໄປຫາເຫັດນຳກັນພີ່ນ້ອງ ໄປພີ່ນ້ອງໄປ ຫາເຫັດນຳກັນເດີພີ່ນ້ອງເດີ ໄປລອງເບິ່ງວ່າມັນຊິໄດ້ຫຼືບໍ່ເນາະພີ່ນ້ອງເນາະ ພໍໄດ້ເມືອຢູ່ເມືອກິນ. ມາຫາເຫັດພີ່ນ້ອງມື້ນີ້ ຫາເຫັດໄຂ່ພີ່ນ້ອງ ເຫັດໄຂ່ ເຫັດດິນ ເຫັດຍາງ ກະພໍແລ້ວພີ່ນ້ອງ ນີ້ເດ້ ເຫັນບໍ່ນີ້. ເຫັດໄຂ່ພີ່ນ້ອງ ເຫັດໄຂ່ ພໍແລ້ວນີ້ນະ ໂອ້ ພໍດີຈຸ່ມໆ ນີ້ເດ້. ມາຜູ້ດຽວມື້ນີ້ ເດ້ພີ່ນ້ອງ ເຫັນບໍ່ນີ້. ເຫັດໄຂ່ອອກອີກແລ້ວພີ່ນ້ອງ ເດ້ດອກນີ້ກະ ນີ້ ເຫັນບໍ່ ເຫັດໄຂ່ແລ້ວນີ້ ມີແຕ່ເຫັດໄຂ່ພີ່ນ້ອງ ປາດ ນີ້ກະແມ່ນພີ່ນ້ອງ ເຫັນບໍ່ນີ້ນະ ນີ້ ນີ້ ເບິ່ງ ເຫັນບໍ່ພີ່ນ້ອງ ນີ້ເດ້ ນີ້ ດອກບັກໃຫຍ່ງາມໆ. ມີແຕ່ເຫັດໄຂ່ ເຫັດດິນຍັງບໍ່ມີ ມື້ນີ້ຍັງບໍ່ໄດ້ ມື້ກ່ອນໄດ້ເຫັດດິນນຳ ມື້ນີ້ຍັງບໍ່ໄດ້ ໄດ້ແຕ່ເຫັດໄຂ່ຢ່າງດຽວ. ໂອ້ ຫຼາຍດອກເຕີບເດ້ພີ່ນ້ອງ ຫຼາຍດອກເຕີບເດ້. ທາງນີ້ກະຈູມມາ ເຫັນບໍ່ພີ່ນ້ອງ ນີ້ ສ່ຳນີ້ກະເອົານີ້ນະ ນີ້ເດ້ ເຫັນບໍ່ນີ້ ນີ້ ນີ້ ນ້ອຍໆ ນີ້ ສ່ຳນີ້ກະເອົາ ເມືອແລ້ວກະຈີ່ປົ່ນ ນີ້ ນີ້ ໂອ້ ຫຼາຍ ຫຼາຍພີ່ນ້ອງ ຫຼາຍ. ມັນຢູ່ແຄມທົ່ງນານີ້ ມັນແຄມປ່າເຂົ້າ. ນີ້ ນີ້ນ້ອຍໆ ໂຕນີ້ກະ ນີ້ ສ່ຳນີ້ກະເອົາພີ່ນ້ອງເອີຍ ນີ້ ນີ້ ເຫັນບໍ່ ເບິ່ງນີ້ ຈັກເຫັດຫຍັງນີ້ ຫຼັງແຫຼ້ໆ ເຫັນບໍ່ພີ່ນ້ອງ ນີ້ ອັນນີ້ກະເປັນກິນ ເດ້ດອກນີ້ກະ ເມືອແລ້ວກະຈີ່ປົ່ນໃສ່ນຳກັນ ໂອ້ຍ ແຊບ. ມາຫາເຫັດຍາມເຊົ້າພີ່ນ້ອງມື້ນີ້ ບັນຍາກາດຍາມເຊົ້າໆ ມາເຫັດໄຂ່ ມາເລາະເຫັດໄຂ່. ມາເລາະເຫັດໄຂ່ນຳປ່າ ຢູ່ແຖວນີ້ແຕ່ລະປີມັນເຄີຍອອກເດ້ພີ່ນ້ອງ ທຸກໆປີ ມັນອອກທຸກໆປີ. ຖິງເດືອນເຖິງກຳນົດມັນ ມາຈອບເອົາອອກໂລດ ຢູ່ແຖວນີ້ ທັງເຫັດດິນ ທັງເຫັດອັນຫຍັງ ເຫັດໄຂ່ ມັນອອກ. ແຕ່ວ່າມື້ນີ້ນີ້ໄດ້ເຫັດໄຂ່ຫຼາຍ ເຫັດດິນໄດ້ເຫັດສອງດອກ ເຫັດດິນ ເຫັດໄຂ່ນີ້ ໂອ້ ຫຼາຍ ຫຼາຍພີ່ນ້ອງ ມື້ນີ້ໄດ້ເຫັດໄຂ່ຫຼາຍ. ບໍ່ພໍແລ້ວບາດນີ້ ບໍ່ພໍແລ້ວພີ່ນ້ອງ ບາດນີ້ຄືຊິໝົດ. ຄືຊິໝົດພີ່ນ້ອງເອີຍ. ເດ້ພີ່ນ້ອງ ໃນຄຸກໍໄດ້ຫຼາຍເຕີບເດ້ນີ້ ເກັບມາກິນ ເຫັນບໍ່ນີ້ນະ ນີ້ ເກັບມາກິນນີ້ໄດ້ນີ້. ຫາເຫັດບໍ່? ໄດ້ບໍ່? ປາດ ເຕັມກະຕ່າ ຜະລຶກອີ່ຫຼີເນາະ. ໂອ້ ຫາລອງແຮງໄດ້. ໂອ້ ມາແຕ່ໜອງປຽດຕາ ອັນເຈົ້າດຽວນີ້ຫັ້ນ ອັນໝູ່ເດ້ຊະ ເອົາເມືອແລ້ວ ເຂົາພໍແລ້ວ ພໍແລ້ວ ອັນນີ້ກໍຊິເມືອແລ້ວ. ໄດ້ບໍ່? ໄດ້ໜ້ອຍໜຶ່ງ. ເຈົ້າໄດ້ຫຼາຍເຈົ້າ. ໝູ່ເອົາໝົດແລ້ວແຖວນີ້ເນາະ. ຫາຫຍັງແມ່ເຖົ້າ? ຫາໜໍ່ໄມ້. ເອີ ໄດ້ບໍ່? ບໍ່ ຂ້ອຍມາແຕ່ຫາເຫັດ. ໄດ້ບໍ່ເຫັດ? ໄດ້ເດ້ ເຫັດຜຽງ ໄປແຕ່ດຶກເລີຍ ເຫັດໄຂ່. ເອີ ນະ ພວກມາຫານີ້ກໍພໍແກງແລ້ວ. ໂອ້ ປາກຜູ້ດຽວເນາະ. ອັນນີ້ຜັກໝາກກໍນີ້ ເອົາມາກິນກັບປົ່ນເຫັດ. ເອີ ເຈົ້າຊິເຮັດແນວໃດກິນໜໍ່ໄມ້ນີ້? ເອົາໃສ່ແກງ. ຕົ້ມກໍກິນແຫຼະ ຄືຢາກແກງກໍກິນກັບເທົ້າ ຫຼານເອົາມາເທົ້າໃຫ້. ກິນແລ້ວເທົ້າຫະ? ຮະ? ເທົ້າຫະກິນແລ້ວບໍ່? ເອີ. ຍັງບໍ່ໄດ້ກິນ ຍັງບໍ່ໄດ້ແກງໜໍ່ໄມ້. ເອົາບໍ່ເຫັດໄຂ່ນີ້ເມືອປົ່ນ? ບໍ່ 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 ແຕ່ວ່າເອົາ ຂ້ອຍຊິແບ່ງໃຫ້. ຢ້ານແຕ່ວ່າຢາກຈີ່ປົ່ນ. ເຈົ້າກໍລູກຫຼາຍຄົນຫຼານ ຫັ້ນນະ ນ້ອງວ່າຢ່າ ໂອ້ ພໍກິນແລ້ວນີ້ ກິນແຕ່ຜູ້ດຽວປາກໂອ້ຍ. ໄປຜູ້ດຽວບໍ່ ຫຼືອີນາຍກໍໄປນຳ? ຜູ້ດຽວ. ເອົາໄວ້ມຶງໄປອີນາຍ. ເອົາ ຂ້ອຍໃຫ້ເຈົ້າເມືອປົ່ນ. ໂອດ ກູຊົ່ວເລີຍ ເຈົ້າໄປເຮັດໄດ້ ບໍ່ເປັນເດ. ເດ້ ສ່ຳນັ້ນກໍພໍກິນແລ້ວຜູ້ດຽວເນາະ. ໃຫ້ສີ່ດອກ ຖ້າຫອຍລູກ. ເອີ ວານນີ້ ຈົນຍັງບໍ່ໄດ້ມາ. ເອົາມາປົ່ນເດີແມ່ເຖົ້າເດີ. ເອີ ເອົາເຫັດໃຫ້ເພິ່ນພີ່ນ້ອງ. ເບິ່ງແລ້ວນັ້ນ ບໍ່ວ່າໃຜເນາະ ເຖົ້າກໍເບິ່ງແລ້ວນີ້. ເອົາເຫັດໄຂ່ໃຫ້ເພິ່ນມາປົ່ນ. ເລາະຫາເຫັດມາພີ່ນ້ອງ ເລາະໄປຕາມປ່າຕາມດົງ ເລາະຫາເຫັດມາກໍມາພໍ້ໝາກອັນນີ້ພີ່ນ້ອງ ເຫັນບໍ່ນີ້ນະ ເດ້ ນີ້ ພີ່ນ້ອງຊິວ່າໝາກຫຍັງອັນນີ້ນີ້ນະ ເບິ່ງດູນີ້ ເຫັນບໍ່ນີ້ ໂອ້ ກຳລັງເຫຼືອງພີ່ນ້ອງ ພີ່ນ້ອງຊິວ່າໝາກຫຍັງອັນນີ້ ນີ້ ໂຕນີ້ກະສຸກແລ້ວພີ່ນ້ອງ ສຸກແລ້ວໂຕນີ້ ແຕ່ມາຮວງນີ້ກະສຸກຄືກັນນະພີ່ນ້ອງ ເດ້ ນີ້ ເດ້ ໂອ້ ຊິແມ່ນໝາກຫຍັງເດ້ນີ້ ພີ່ນ້ອງເຄີຍກິນບໍ່ນີ້ນະ ນີ້ ເບິ່ງຊິປິດໃບມັນອອກ ຫ້ອຍຢູ່ໃນອັນນີ້ນະພີ່ນ້ອງ ໃນເຄືອມັນນະ ມັນເປັນເຄືອເດ້ນີ້ນະ ນີ້ ນີ້ ພີ່ນ້ອງຊິວ່າໝາກຫຍັງນີ້ ຫາເຫັດເລາະມາຕາມປ່າຕາມດົງ ພໍ້ພີ່ນ້ອງ ກະສູງສຸກແດງງາມຄັກອີ່ຫຼີນີ້ ໂອ້ ກະຊິເອົາໄວ້ເດີພີ່ນ້ອງເດີ ຊິລອງເອົາໄວ້ເບິ່ງ ບໍ່ເຄີຍກິນດອກ ຊິເອົາໄວ້ ເມືອຖາມໝູ່ວ່າມັນເຄີຍກິນບໍ່ຫຼືບໍ່ ກະຊິລອງເອົາໄວ້ເດ້ພີ່ນ້ອງ. ອັນນີ້ກະຊິລອງເອົາໄວ້ຄືກັນນີ້ ວ່າມັນເຄີຍກິນບໍ່ ແຕ່ຊິປະໄວ້ໂຕມັນເຫຼືອງນີ້ ໂຕເຫຼືອງນີ້ປະໄວ້ກ່ອນ ມື້ໜ້າຄັນມັນເຄີຍກິນຈັ່ງຊິມາເອົາໃໝ່ເດີພີ່ນ້ອງເດີ. ຄັນວ່າເຄີຍກິນແລ້ວກະຈັ່ງຊິກັບມາເອົາໃໝ່. ມື້ນີ້ເອົາໂຕແດງໄວ້ກ່ອນ. ເອົາ ພີ່ນ້ອງ ສຳລັບຄລິບນີ້ກະຂໍຈົບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ຂໍຝາກກົດໄລ ກົດແຊ ກົດຕິດຕາມ ໃຫ້ກຳລັງໃຈກັບຊ່ອງບ່າວຄຳເດີພີ່ນ້ອງເດີ. ບາຍບາຍພີ່ນ້ອງ.